ສຸກສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະເປັນບັນຍາກາດຂອງຍາມບ່າຍເນາະ. ທາງພໍ່ບ້ານພາເລາະລະໄດ້ມາຢ້ຽມມາຢາມບ່າວແປງບັນນາ ລະມາພົບເຫັນເນາະ ໜ່ວຍງານເພິ່ນກຳລັງເຮັດທາງເດີ. ເພິ່ນກຳລັງບຸກເບີກເຮັດທາງ ຄູນດິນໂລດິນ ເພິ່ນຊິເຮັດເປັນທາງນັ້ນເດີ ທາງຢາງເດີ ທາງດຳ ທາງດຳ. ເມື່ອເພິ່ນລະປັບໜ້າດິນແລ້ວຮຽບຮ້ອຍແລ້ວ ເພິ່ນກໍຊິລົງຢາງ ເພິ່ນລະຕັ້ງແຕ່ບ້ານດົງບວງໄຂ່ເດີ ຕັ້ງແຕ່ບ້ານດົງບວງໄຂ່ລະໄປຊອດໃສ່ບ້ານກະບູດຊຽງແຫວນເດີ. ຖ້າຜູ້ໃດລູກໆຫຼານໆວ່າ ບໍ່ໄດ້ຢູ່ບ້ານຢູ່ເຮືອນເນາະ ໄປຫາເງິນຫາຄຳຢູ່ຕ່າງຖິ່ນຕ່າງແດນເນາະ ເຫັນແລ້ວ ແລ້ວກໍຢາກມາຫຼິ້ນມາຫົວ ກໍປີໜ້ານີ້ລະສະບາຍເລີຍ. ເພິ່ນເຮັດທາງດຳໃຫ້ແລ້ວ ບໍ່ໄດ້ທາງແດງລະ ມີໃບໜ້າໃໝ່ເນາະ ຮ້ານຂາຍເຄື່ອງຂາຍຂອງກໍຊິສະດວກສະບາຍເນາະ. ມັນບໍ່ມີຂີ້ຝຸ່ນ ຜ່ານມາແລ້ວ ໂອ້ຍ ຄັນຍາມຝົນພັດເປັນຂີ້ຕົມເນາະ ຄັນຍາມແລ້ງພັດເປັນຝຸ່ນ. ອັນນີ້ແຫຼະທາງຜູ້ຫຼັກຜູ້ໃຫຍ່ເພິ່ນເດີ ເພິ່ນໄດ້ເຮັດທາງຕັ້ງແຕ່ບ້ານດົງບວງໄຂ່ ບ້ານຕານນອກນີ້ແຫຼະເນາະ ຈົນຮອດບ້ານກະບູດຊຽງແຫວນ ຂຶ້ນພູຂຽວນະຄອນ. ອັນນີ້ລະມັນຊິລົງໄປໃສ່ພຸ້ນລະ ຊອດໃສ່ບ້ານດົງບວງໄຂ່ ທາງເລກທີ 12 ເນາະ. ຈອດໃສ່ພຸ້ນ ທາງທີ 12 ນີ້ຂຶ້ນໄປໃສ ວ່າຂຶ້ນໄປມະຫາໄຊ ຍົມມະລາດ ບົວລະພາເດີ. ແຕ່ທາງເສັ້ນນີ້ນະ ມັນເຂົ້າມານີ້ ເຂົ້າມາຫາບ້ານເລົ້າຫົວນາເນາະ ແລ້ວກໍໄປທາງພີ້ ໄປທາງພີ້ລະຄືວ່າບ້ານກະບູດຊຽງແຫວນ ແລ້ວກໍເພິ່ນຊິເຮັດຂຶ້ນໄປພຸ້ນລະ ພູຂຽວນະຄອນເລີຍ. ເພາະວ່າພູຂຽວນະຄອນນີ້ເພິ່ນກໍຂຶ້ນແຜນແລ້ວວ່າ ເພິ່ນຊິເຮັດເປັນເມືອງໃໝ່ເນາະ ເມືອງໃໝ່ພູຂຽວນະຄອນ. ເພິ່ນກຳລັງປັບປຸງພັດທະນາເນາະ. ແຂວງຄຳມ່ວນເຮົານີ້ກຳລັງມີຄວາມກ້າວໜ້າ ບຸກບືນໃສ່ເສັ້ນທາງ ໃຫ້ພໍ່ແມ່ປະຊາຊົນໄດ້ໄປໄດ້ມາສະດວກສະບາຍເນາະ. ຕາມພໍ່ບ້ານພາເລາະໄປເລີຍເດີ ວ່າມັນຊິຮອດໃສຮອດໃສ ແລ້ວຍັງຊິຖ່າຍໃຫ້ທ່ານ ເກັບພາບໃຫ້ທ່ານຜູ້ຊົມເຫັນອີກເນາະ. ສະບາຍດີ ບ່າວແປງບັນນາ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ ໄປຕັດລະຫົວເຮັດ. ໂອ້ ເຂົາເຮັດທາງຢູ່ບ້ານນີ້ມັນບໍ່ຍາກ ອອກຍາກແດ່. ຕອນເຊົ້າລະໄປເຮັດລະຫົວເນາະ. ຕັດລະຫົວ. ຕອນສວຍລະເພິ່ນວ່າປະຈຳການເນາະ. ໂອ້ ປະຈຳການພັດ ຄອບຄົວເພິ່ນພັດບໍ່ໄດ້ຢູ່ຊື່ໆເດ້ ຜູ້ຄອບຄົວເພິ່ນນະ ເສຍຫຍ້າຄ່າຫຸ້ນນະ. ແຕ່ກ່ອນສວນຜັກເພິ່ນອັນນີ້ນະ ໂອ້ຍ ມາແຕ່ລະເທື່ອນີ້ ຜັກເພິ່ນນີ້ສວຍສົດງົດງາມ. ດຽວນີ້ມັນກໍຮອດຍາມຟ້າຍາມຝົນ ເພິ່ນກໍໄດ້ຢຸດເຊົາປູກແລ້ວເນາະ. ເພິ່ນປູກເປັນອາຊີບ ເຫຼືອກິນແລ້ວເພິ່ນກໍໄປຂາຍທ້ອງຕະຫຼາດເນາະ. ລາຍໄດ້ເພິ່ນກະພໍໄດ້ແກ້ໄຂຢູ່ໄດ້ເນາະ ທ່ານຜູ້ຊົມເນາະ ບໍ່ແພ້ຜູ້ດຸຜູ້ໝັ່ນດອກ. ດຽວນີ້ມັນກໍຍັງຢູ່ນະ ຍັງຢູ່ຈຳນວນໜຶ່ງ ແຕ່ວ່າຈຳນວນໜຶ່ງມັນກໍຝົນຕົກແລ້ວ ແລ້ວມັນກໍບໍ່ງາມເນາະ. ເດ້ ຈຳນວນໜຶ່ງເພິ່ນກໍຍັງຢູ່ ຜັກບົວເພິ່ນກໍຍັງນະ. ເດ້ ອັນນີ້ມັນເປັນ ອັນນີ້ນະເປັນໜານຜັກບົວເພິ່ນເດີນີ້ເດີ. ອັນນີ້ກໍຜັກກາດນະ. ໂອ້ ມີຫຼາຍອັນຫຼາຍຢ່າງຢູ່ ໝາກອຶໝາກແຕງເພິ່ນກໍມີ ໝາກຫຸ່ງເພິ່ນນີ້ກໍ ໂອ້ໂຫ ຕົ້ນໝາກຫຸ່ງເພິ່ນນະກໍໄດ້ບັກໃຫຍ່ນະ ສ່ຳແຂນນະ. ກໍລຳມັນໄດ໋ ບັດມັນເປັນໝາກມານີ້ກໍ ໂອ້ຍ ສ່ຳຊິກິນ ມັນຫຼາຍຕົ້ນນະ ທ່ານຜູ້ຊົມ. ຖືວ່າຄອບຄົວເພິ່ນນີ້ກໍເປັນຄອບຄົວໜຶ່ງເນາະ ດຸໝັ່ນ ຫ້າວຫັນຕໍ່ອັນນັ້ນ ປູກຜັກສວນຄົວເພິ່ນເວົ້າວ່າ ອີຫຍັງອັນນີ້ວ່າເສດຖະກິດພໍພຽງເນາະ. ເລັກໆນ້ອຍໆເຮົາກໍບໍ່ໄດ້ຊື້ ເຮົາມີໝົດລະ. ຢາກຕຳແຈ່ວເຮົາກໍມາເອົາຜັກບົວເຮົາເນາະ. ຢາກຕຳໝາກຫຸ່ງເຮົາມາປິດເອົາ. ເຫັນດີນຳ. ນີ້ລະທາງ ເພິ່ນກໍກຳລັງເຮັດທາງຢູ່ນີ້ເດີ ເພິ່ນກໍເສຍຕົ້ນໄມ້ຫຼາຍຕົ້ນນັ້ນແຫຼະ ຕົ້ນມ່ວງກໍເສຍ ທ່ານຜູ້ຊົມເອີຍ ສຸກສະບາຍດີ ພີ່ໆນ້ອງໆ ມື້ນີ້ລະທາງພໍ່ບ້ານພາເລາະເນາະ ໄດ້ມາເກັບພາບບັນຍາກາດຢູ່ບ້ານບ່າວແປງເນາະ ຢູ່ບ້ານບ່າວແປງບ້ານນາ ເພິ່ນເຮັດທາງເນາະ ເຮັດທາງລົງຢາງເນາະ ແຕ່ບ້ານດົງມ່ວງໄຂ່ ບ້ານຕານເນາະ ຫັ້ນລະ ເຂົ້າໄປຮອດບ້ານກະບຸດຊຽງແຫວນເນາະ ເພິ່ນກຳລັງເຮັດເນາະ ແລ້ວກະການເກັບພາບບັນຍາກາດຕ່າງໆ ກະຖືວ່າມາຮອດນີ້ກະຊິພໍປະມານນັ້ນລະເນາະ ຂໍອະນຸຍາດນຳທ່ານຜູ້ຊົມ ກະຊິຂໍປິດຄລິບນີ້ໄວ້ພຽງສ່ຳນີ້ເນາະ ໂອກາດໜ້າຍັງຊິພາທ່ານຜູ້ຊົມໄປເບິ່ງອີກຫຼາຍໆບ່ອນ ຄັນຮູ້ເຫັນແລ້ວກະກະລຸນາເນາະ ກົດໄລ້ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະແດ່ເນາະ ເພື່ອເປັນກຳລັງໃຈ ເຖົ້າແລ້ວໃຫ້ໄດ້ໃຈມັກເນາະ ສະບາຍດີ.